າຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກໆຄົນ. ໂຢ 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 ເປີດຄລິບອອກມາກໍຊິມາເຫັນກັບປາ ປາກັບໝາ. ຢ່າມາເລຍມືນະ ຢ່າມາເລຍມືນະ ຢ່າ ແຮງເວົ້າແຮງເຮັດ. ນີ້ ເຮົາລົງໄປເອົາປາຢູ່ໜອງມາກິນເນາະ ລົງໃສ່ມອງ. ເຮົາບໍ່ໄດ້ແມ່ນຄົນລົງເອງດອກ ໃຫ້ເຂົາເຈົ້າລົງໃຫ້ເນາະ. ນີ້ ທົງໂຕນີ້ຫາສາມໂຕ ທົງໂຕນີ້ຈັກໂຕ ບໍ່ໄດ້ນັບ. ເບິ່ງ ນັບເບິ່ງກ່ອນເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປາດ ໂຕນີ້ຫົກໂຕທຸກຄົນ. ຕອນແລກເຮົາໄດ້ສີ່ໂຕ ມີແຕ່ປານິນ ດຽວນີ້ເຮົາໄດ້ສີ່ໂຕ ແລ້ວໃສ່ມອງປະໄວ້. ໄດ້ມາເພີ່ມອີກຫ້າໂຕ. ໂອ້ໂຫ ສາມ ສີ່ ຫ້າ ໄດ້ທັງເບິດແມ່ນ ສອງ ສີ່ ຫົກ ເກົ້າໂຕ. ວ້າ ມື້ນີ້ຖືວ່າໄດ້ຫຼາຍເນາະທຸກຄົນ. ມື້ແລງນີ້ເຮົາຊິເຮັດເມນູຫຍັງດີ? ຊິຕົ້ມ ຫຼື ຊິແກງ ຫຼື ຊິປີ້ງ ຫຼື ຊິເຜົາເນາະ. ມີແຕ່ປານິນເລີຍນີ້ ປານິນໃໝ່ໆ ສົດໆ ຂຶ້ນມາຈາກໜອງ ໂຕໃຫຍ່ໆ ເນາະທຸກຄົນນີ້. ມາເດີ ໃຜຢາກກິນປີ້ງປານິນນຳສາວແພນກໍມາກິນເດີ. ບັກເຊເວັ່ນກໍມາລົງມາໃສ່ນຳເດີນີ້. ເມື່ອຍບໍ່ເຊເວັ່ນ? ບັກເຊເວັ່ນກໍເມື່ອຍ ລົງລອຍນ້ຳນຳພຸ້ນ. ໄດ້ເມນູແລງແລ້ວພໍ່ແມ່ພີ່ນ້ອງ. ໂຕເຫຼືອງໆ ນີ້ຊິເປັນປາໄນຄຳເນາະ ນານໆ ທີຊິຖືກເພິ່ນປາໄນຄຳ ສ່ວນຫຼາຍກໍຊິໄດ້ເປັນປານິນ. ທົງໂຕນີ້ສາມໂຕ ທົງໂຕນີ້ຫົກໂຕ ລວມທັງໝົດແມ່ນເກົ້າໂຕເນາະທຸກຄົນ. ສ່ຳຊິກິນບັດນີ້. ນານໆທີ ປະມານ 2 ທິດ 3 ທິດ ລົງໃສ່ເທື່ອໜຶ່ງເນາະທຸກຄົນ. ເອົາມອງມາໃສ່ ຄັນຖ້າແມ່ນຄົນບໍ່ລັກໄປນຳຫາ ແຮງຊິໄດ້ຫຼາຍ ແຮງຊິໄດ້ກິນຫຼາຍ. ອັນນີ້ຫາຈັກໃຜມາລັກເອົາທຸກຄົນ. ເຫັນແຕ່ບ່ອນເຂົາເຈົ້າໃສ່ມອງລັກເອົາ ເຫັນແຕ່ອັນມອງເສດມອງຂາດເຂົາເຈົ້າ ແລ້ວກໍບ່ອນທີ່ເຂົາເຈົ້າໃສ່ແບບຫຼັກຖານຫັ້ນແຫຼະ ເວົ້າງ່າຍກໍໄດ້. ຈັກໃຜມາຂວາງຕາຍແທ້ ມາລັກປາຂ້ອຍເນາະທຸກຄົນ. ຂ້ອຍອຸດສ່າເກືອຄູ່ມື້ຄູ່ມື້ ເບິດຫົວອາຫານເດືອນລະສອບ ເດືອນລະສອບ ເພື່ອມາເກືອປານີ້ ມາເກືອຄູ່ມື້ຄູ່ມື້ ເພື່ອຢາກໃຫ້ມັນໃຫຍ່ ມັນທັນກິນຫັ້ນແຫຼະ. ພັດວ່າມັນລັກແບບໜ້າດ້ານໆເນາະ. ໃຜທີ່ມັນລັກໄປກໍຂໍໃຫ້ມັນກິນແລ້ວມັນເຈັບທ້ອງເນາະທຸກຄົນ. ຈັ່ງແມ່ນວ່າສາດຂວາງເນາະ ປາເຂົາຮັກເຂົາຫວງ ປາເຂົາອັນ ມາເກືອມາເບິ່ງມາແຍງທຸກມື້ ໂຕເພິ່ນມາລັກກິນເນາະ. ເວົ້າໄປນຳກະດ່າຄົນໄປນຳກ່ອນ ພໍ່ແມ່ພີ່ນ້ອງ. ປານິນທຳມະຊາດເດ້ນີ້ ປານິນ ມັນບໍ່ແມ່ນປານິນອັນໃຫຍ່ເດ້ ປານິນນ້ອຍຫັ້ນນະ ແຕ່ວ່າເຮົາເກືອຫົວອາຫານຄູ່ມື້ ມັນກໍເລີຍໃຫຍ່ເນາະ. ມື້ລະເທື່ອມາເກືອຫະ ກໍຖືວ່າໃຫຍ່ປະມານນີ້ເນາະທຸກຄົນ. ເອົາລະເນາະ ຖ້າເບິ່ງຕອນຕໍ່ໄປວ່າເຮົາຊິເຮັດເມນູຫຍັງເນາະ ຊິປີ້ງເອົາແຫຼະນີ້. ບາງທີກະອັນເສຍດາຍແຕ່ບໍ່ມີອັນຜັກກະຫຼ່ຳເນາະ ໜຶ່ງເຮັດປານິນ ໜຶ່ງໝາກນາວ. ຂ້ອຍຮູ້ແລ້ວ ຂ້ອຍຊິເຮັດເມນູຫຍັງ ຂ້ອຍຊິໄວ້ທອດນຳເນາະທຸກຄົນ. ຂ້ອຍຊິໄວ້ທອດ ທອດຈັກສອງໂຕ ທອດກິນກັບເຂົ້າຈ້າວ. ບາງທີກະຊິທອດປານີ້ແຫຼະທຸກຄົນ ມື້ນີ້ນະ ເມນູງ່າຍໆ ແລ້ວກະແຊບກອບພ້ອມເນາະ. ຖ້າເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ ບໍ່ເວົ້າຫຼາຍແລ້ວ. ຕອນນີ້ກໍມາຮອດເຮືອນ ເອື້ອຍເພິ່ນກໍຄົວປາປີ້ງຢູ່ເນາະທຸກຄົນນີ້. ນີ້ກໍເອືອບແລ້ວເປັນທີ່ຮຽບຮ້ອຍ ຄົວເອົາສອງໂຕເນາະ ປານິນປີ້ງທຸກຄົນ. ເອືອບຫົວສີໄຄ ອັນເອືອບກະທຽມຫອມໆເນາະ ປະມານນີ້ເດີ ພໍ່ແມ່ພີ່ນ້ອງ. ປາໜອງເຮົາເອງເນາະ. ອັນນີ້ຊິເປັນຂີ້ປາໜ້ອຍໜຶ່ງ ປາສອງໂຕ ຂີ້ໜ້ອຍໜຶ່ງ ເພາະວ່າຂີ້ດຳໆ ໂຕມັນຄືຊິແຍະ ເຮົາກໍເລີຍດຶກຖິ້ມເນາະ ຈົ່ງໄວ້ແຕ່ໂຕມັນຂາວໆໃສໆແບບນີ້ເນາະ. ຕອນນີ້ເຮົາກໍໃສ່ເກືອແປ້ງນົວລົງໄປ ໜຶ່ງກ້ອຍ ໜຶ່ງໝາກອຶທຸກຄົນນີ້. ໃຜແດ່ເຄີຍກິນກ້ອຍທຸກຄົນ ຫົວກ້ອຍເນາະ ໄປຂຸດເອົາຢູ່ຫ້ວຍຢູ່ປ່າ ແລ້ວກໍມາແຊ່ນ້ຳໄວ້ຫຼາຍໆຄືນນີ້ກໍຢຽບເນາະ ຄັ້ນນ້ຳຂາວໆມັນອອກ ແລ້ວກໍມາໜຶ້ງກິນໄດ້ບັດນີ້. ອັນນີ້ກໍຂົ້ວຂີ້ປາຂອງເຮົາເນາະທຸກຄົນ. ມາເດີ ມາກິນເຂົ້າແລງນຳກັນເດີ ເມນູປາປ່າເລີຍມື້ນີ້ເນາະ ມີແຕ່ເມນູປາມື້ນີ້. ຂີ້ປາກໍໃສ່ກະທຽມ ໃສ່ຊອຍໝາກພິກລົງໄປເນາະທຸກຄົນ. ໃຜທີ່ເຂົ້າມາເບິ່ງກໍຝາກກົດຕິດຕາມນຳແດ່ເດີ ໃຜບໍ່ທັນໄດ້ຕິດຕາມກັນເນາະ ຝາກເບິ່ງໂຄສະນານຳເດີ ພໍ່ແມ່ພີ່ນ້ອງ ຢ່າຂວາງໂຄສະນາຂ້ອຍເດີ ເບິ່ງໂຄສະນາໃຫ້ແດ່ເດີເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປທຸກຄົນ. ບໍ່ມີກຳລັງໃຈ ຂາດກຳລັງໃຈ ຊ່ວງນີ້ກໍເລີຍລົງຄລິບແດ່ ບໍ່ລົງແດ່ເນາະ. ກະຈັ່ງໃດກະເຮັດຄລິບເຮັດກິນກໍຢ່າຟ້າວເບື່ອກັນເດີ ຢ່າຟ້າວເປີດ ຢ່າຟ້າວເບື່ອກັນເດີ ຢ່າຟ້າວອັນລືມກັນເດີ ຄັນບໍ່ໄດ້ລົງຄູ່ມື້ກໍໄດ້ເນາະທຸກຄົນ. ກິນອັນສີ່ຄົນຫ້າຄົນເນາະທຸກຄົນ. ນີ້ ໂຕໃຫຍ່ໆ ສອງໂຕກໍເຕັມກະແຕເລີຍ ພໍ່ແມ່ພີ່ນ້ອງ. ມາ ບັດນີ້ເຮົາກໍຊິມາກິນກ້ອຍຖ້າເນາະ. ໜຶ້ງອອກມາແລ້ວກໍສີປະມານນີ້ ມີກ້ອຍຂາວ ແລ້ວກໍກ້ອຍເຫຼືອງ ໃສ່ໝາກອຶ ມັນກໍເລີຍເຫຼືອງໆ ຄືກັນເບິດເລີຍເນາະ. ໃສ່ນ້ຳຕານເນາະທຸກຄົນ ໜຶ້ງຮ້ອນໆ ກິນກໍແຊບໃດ໋ ກິນໄປກໍອີ່ມໄປໄດ໋ນີ້ນະ. ເພາະວ່າຄົນແຕ່ກີ້ ຊາພໍ່ແມ່ເວົ້າໃຫ້ຟັງກໍກິນກ້ອຍນີ້ແຫຼະແທນເຂົ້າເນາະ ຍາມມັນອຶດເຂົ້າອະ ຄົນແຕ່ກີ້ແຕ່ກ່ອນ ລຸ້ນປູ່ລຸ້ນຍ່າເຮົາຫັ້ນນະເນາະ. ສະບາຍດີ ວັນຖັດມາ ວັນຕໍ່ມາເນາະທຸກຄົນ. ເມນູທີສອງທີ່ເຮົາຈະມາເຮັດ ລົງປາເທື່ອດຽວ ໄດ້ເຮັດເມນູຮອດສອງມື້ສາມມື້ເນາະ. ໃຫ້ແມ່ໄປແລ້ວໂຕໜຶ່ງທຸກຄົນ ຕັ້ງແຕ່ມື້ແລກທີ່ຕຶກພຸ້ນ ແລ້ວກໍໃສ່ຕູ້ເຢັນໄວ້ ຜ່ານມາຫຼາຍມື້ເຕີບ ແລ້ວກໍເອົາມາເຮັດກິນເນາະ. ຕອນນີ້ເຮົາກໍຕຳເຄື່ອງຄຽງຢູ່ ເຮົາຊິມາໜຶ້ງປາເດີມື້ນີ້ເນາະ. ເຮົາກໍຄ້າງໝໍ້ໄວ້ ແລ້ວເອົາໃບຕອງກ້ວຍຮອງເນາະ. ເອື້ອຍເພິ່ນກໍເປັນຄົນເອືອບຢູ່ເນາະທຸກຄົນ. ຂ້ອຍຕຳເກືອແປ້ງນົວ ນ້ຳຕານໜ້ອຍໜຶ່ງ ໃສ່ໝາກພິກດິບ ໃສ່ຫົວສີໄຄເນາະ. ໜາວ ພໍ່ແມ່ພີ່ນ້ອງເອີຍ ຢູ່ບ້ານເຮົານີ້ອາກາດໂຄດເຢັນໂຄດໜາວເລີຍເນາະ. ຕອນນີ້ກຳລັງເຮັດກິນຢູ່. ບາຍບາຍ. ເມື່ອກີ້ຂີ່ລົດໄປກັບພໍ່ ໄປໃສ ຝົນຫຍອດ ຝົນຫຍິບໜ້ອຍໜຶ່ງ ອາກາດກໍເຢັນ ແຖມມີຝົນຫຍິບໆໜ້ອຍໜຶ່ງ ຫາກບໍ່ແຮງ ຫຍິບໆໜ້ອຍດຽວ. ຄິດວ່າມື້ອື່ນ ມື້ຮືໜ້າຈະແຮງຢູ່ໃດ໋ ໜ້າຈະມີມາກກວ່ານີ້ຢູ່. ອາກາດເຢັນໆ ພໍ່ແມ່ພີ່ນ້ອງເອີຍ. ໜາວບໍ່ ພໍ່ໃສ? ເມື່ອກີ້ໄປໃສ? ເມື່ອກີ້ໄປນຳພໍ່ແຫຼະ ພໍ່ມາແລ້ວມັນກໍຢາກໄປນຳພໍ່ຫັ້ນແຫຼະ ມາຕໍ່ບັດ ມາຈັ່ງນອນຈັກມື້ ແລ້ວກໍຊິໄປອີກເນາະ. ອາກາດໜາວອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ຢູ່ໃສແດ່ໜາວແລ້ວນີ້ ຄອມເມັນບອກກັນແດ່ເດີເນາະ. ໜາວໆ ບັນຍາກາດແບບຄຶ້ມໝົດມື້ມື້ນີ້ ບໍ່ຄ່ອຍມີແດດ. ມື້ອື່ນມື້ຮືນີ້ແຮງເຢັນຄັກ. ບັນຍາກາດເປັນແບບສະຫຼົວໆຢູ່ ແບບຊິມືດກໍບໍ່ມືດ ຊິແຈ້ງກໍບໍ່ແຈ້ງ ພໍດີເຮັດສະຫຼົວຢູ່ແນວນີ້ເນາະທຸກຄົນ. ມີຝົນໜ້ອຍໜຶ່ງ ມີຝົນຫຍິບໆໜ້ອຍໜຶ່ງ. ນີ້ກໍສຸກແລ້ວລຽບຮ້ອຍ ທັງໝົດມີສາມໂຕ. ເອື້ອຍເອົາໄປໃສ່ຈານກິນແລ້ວໂຕໜຶ່ງ. ເຫຼືອງໆ ຊິເປັນປາໄນເນາະທຸກຄົນ ປາໄນກັບປານິນ. ມືດແລ້ວເດີຕອນນີ້ກໍໄດ້. ນີ້ເມນູແລງ ອັນນີ້ຂົ້ວຂີ້ປາ ແລ້ວກໍໄຂ່ລູກສາມໜ່ວຍ ແລ້ວກໍປາໂຕໜຶ່ງເນາະທຸກຄົນ. ປະມານນີ້ແຫຼະ. ມາໆ ທຸກຄົນກິນເຂົ້ານຳກັນ. ສ່ວນສອງໂຕນີ້ເຮົາກໍຊິອຸ່ນກ່ອນໜ້ອຍໜຶ່ງ ຊິຄ້າງໄຟໃສ່ກ່ອນໜ້ອຍໜຶ່ງເນາະ. ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີທຸກຄົນ. ບໍ່ໄດ້ກິນໃຫ້ເບິ່ງເນາະ ຊິຟ້າວໄປກິນ ແລ້ວກໍຟ້າວໄປອາບນ້ຳເນາະ ພໍ່ແມ່ພີ່ນ້ອງ. ຄລິບໜ້າພໍ້ກັນໃໝ່ ຂໍໂຕລາໄປກ່ອນເດີ. ຝາກກົດໄລ ກົດແຊ ຝາກກົດຕິດຕາມ ຝາກເບິ່ງໂຄສະນານຳເນາະ. ຄລິບໜ້າພໍ້ກັນໃໝ່ທຸກຄົນ ຂໍໂຕລາໄປກ່ອນ. ສະບາຍດີ.